ໃນຕອນເຊົ້າຂອງວັນທີ 7 ມີນາທີ່ຜ່ານມານີ້, ຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ ໄດ້ຈັດກອງປະຊຸມປຶກສາຫາລື ກະກຽມດຳເນີນກອງປະຊຸມໃຫຍ່ຜູ້ແທນຊາວໜຸ່ມປະຊາຊົນປະຕິວັດລາວ ແຂວງບໍລິຄຳໄຊ ຄັ້ງທີ 7 ຂຶ້ນທີ່ຫ້ອງປະຊຸມເບີ 4 ຂອງຫ້ອງວ່າການແຂວງ, ໂດຍການເປັນປະທານຂອງສະຫາຍ ບຸນຊົງ ເພັດຈະເລີນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີສະຫາຍ ວົງສີ ທອງສີ ອິນທິປັນຍາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນຂັ້ນແຂວງ, ສະຫາຍ ທອງມະນີ ໂຄດປັນຍາ ກຳມະການພັກແຂວງ, ກຳມະການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມແຂວງ, ພ້ອມດ້ວຍຄະນະຮັບຜິດຊອບຊີ້ນຳລວມ ແລະ ອະນຸກຳມະການກະກຽມກອງປະຊຸມໃຫຍ່, ບັນດາເລຂາ, ຮອງເລຂາຊາວໜຸ່ມຮາກຖານ, ໜ່ວຍຮາກຖານອ້ອມຂ້າງແຂວງເຂົ້າຮ່ວມ 49 ສະຫາຍ, ຍິງ 20 ສະຫາຍ. ກອງປະຊຸມໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 311/ຄປພສ ລົງວັນທີ 7 ສິງຫາ 2024 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບກະກຽມກອງປະຊຸມໃຫຍ່ຜູ້ແທນຊາວໜຸ່ມປະຊາຊົນປະຕິວັດລາວແຂວງບໍລິຄຳໄຊ ຄັ້ງທີ 7 ຈາກສະຫາຍ ວັນນະສິນ ສອນວິໄລ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ. ເຊິ່ງໃນນີ້ໄດ້ແຕ່ງຕັ້ງອະນຸກຳມະການຊີ້ນຳລວມ, ອະນຸກຳມະການບຸກຄະລາກອນ, ອະນຸກຳມະການເນື້ອໃນ, ອະນຸກຳມະການເສດຖະກິດ, ອະນຸກຳມະການສ້າງຂະບວນການ, ພິທີການ, ສະຖານທີ່ປະດັບປະດາ ແລະ ຮັບແຂກ, ອະນຸກຳມະການປ້ອງກັນຄວາມສະຫງົບ ແລະ ອະນຸກຳມະການຮັກສາສຸຂະພາບ. ຈາກນັ້ນ ສະຫາຍ ທອງມະນີ ໂຄດປັນຍາ ກຳມະການພັກແຂວງ, ກຳມະການຄະນະບໍລິຫານງານສູນກາງຊາວໜຸ່ມ, ເລຂາຄະນະບໍລິຫານງານຊາວໜຸ່ມແຂວງ ກໍໄດ້ຜ່ານແຜນການໃນການກະກຽມຄວາມພ້ອມດ້ານຕ່າງໆ ໃຫ້ແກ່ກອງປະຊຸມໃຫຍ່ຜູ້ແທນຊາວໜຸ່ມປະຊາຊົນປະຕິວັດລາວແຂວງບໍລິຄຳໄຊ ຄັ້ງທີ 7 ເຊິ່ງປັດຈຸບັນນີ້ກໍສຳເລັດແລ້ວ 80 ສ່ວນຮ້ອຍ. ພ້ອມກັນນີ້ ບັນດາອະນຸກຳມະການທີ່ໄດ້ຖືກແຕ່ງຕັ້ງໃນໜ້າທີ່ຮັບຜິດຊອບ ກໍຍັງໄດ້ປະກອບຄຳຄິດຄຳເຫັນໃນຫຼາຍດ້ານ ເປັນຕົ້ນ ການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່, ການກຳນົດບຸກຄະລາກອນ, ເນື້ອໃນບົດລາຍງານການເມືອງ ແລະ ດ້ານງົບປະມານຮັບໃຊ້ກອງປະຊຸມ. ທັງນີ້ກໍເພື່ອເຮັດໃຫ້ການກະກຽມດຳເນີນກອງປະຊຸມໃຫຍ່ຜູ້ແທນຊາວໜຸ່ມປະຊາຊົນປະຕິວັດລາວແຂວງບໍລິຄຳໄຊ ຄັ້ງທີ 7 ນີ້ ໃຫ້ດຳເນີນໄປດ້ວຍຜົນສຳເລັດອັນຈົບງາມ. ໃນຕອນທ້າຍຂອງກອງປະຊຸມ, ສະຫາຍ ບຸນຊົງ ເພັດຈະເລີນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ກໍໄດ້ມີຄຳເຫັນໂອ້ລົມ, ໄດ້ເນັ້ນໜັກໃຫ້ຄະນະບໍລິຫານງານຊາວໜຸ່ມແຂວງຕ້ອງເປັນໃຈກາງໃນການກະກຽມຄວາມພ້ອມໃນທຸກດ້ານ. ຫຼັງຈາກສຳເລັດກອງປະຊຸມໃນຄັ້ງນີ້ແລ້ວ, ມອບໃຫ້ອະນຸກຳມະການຕ່າງໆ ປະຊຸມປຶກສາຫາລືແບ່ງຄວາມຮັບຜິດຊອບໃຫ້ແຕ່ລະສະຫາຍ ເພື່ອຮັບປະກັນເຮັດໃຫ້ກອງປະຊຸມໃຫຍ່ຜູ້ແທນຊາວໜຸ່ມແຂວງບໍລິຄຳໄຊ ຄັ້ງທີ 7 ດຳເນີນໄປຕາມແຜນການທີ່ວາງໄວ້ ແລະ ມີຜົນສຳເລັດຕາມວາລະຂອງກອງປະຊຸມ.